ນົກວັກຢູ່ບ່ອນນີ້ແທ້ໆ ຍັງບໍ່ອອກມາຕີຄົນພີ່ນ້ອງ. ຄອມເມັນໃຫ້ແດ່ເດີພີ່ນ້ອງເອີຍ. ນີ້ເປັນຈັ່ງໃດນີ້ ເຮົາກໍໃສ່ຢູ່ນີ້ປົກກະຕິນະ. ໂອ້ ຄັນລະດູມັນຮ້າວນະ ປັບບາດດຽວລະ. ພີ່ນ້ອງ ນົກວັກຢູ່ນີ້ນະ ນີ້ນົກວັກ ນີ້ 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 ນົກວັກຢູ່ບ່ອນນີ້ ແຕ່ບໍ່ມາເຂົ້າຕີຄົນເຮົາ. ເປັນຫຍັງວະ ອັນນັ້ນ ອັນນັ້ນ ຢູ່ບ່ອນນີ້ ນົກວັກຢູ່ບ່ອນນີ້ພີ່ນ້ອງເອີຍ ແຕ່ບໍ່ມາຕີຄົນເຮົາ. ມັນຟັກໄຂ່ບໍ່ ຫຼືຟັກລູກບໍ່? ນີ້ ຄິດວ່າຈະອອກມາຕີຫຸ່ນເຮົາແລ້ວຊັ້ນ ກໍບໍ່ມາຊ້ຳ. ໄປ ມັນບໍ່ເຂົ້າດອກພີ່ນ້ອງ ມັນເຂົ້ານະເຂົ້າແລ້ວແຫຼະ. ຮ້ອງຢູ່ບ່ອນນີ້ຊື່ໆ ໃກ້ໆນີ້ແຫຼະ ບ່ອນປາຍໄມ້ນີ້ນະ. ນີ້ ຂໍອະນຸຍາດເກັບກ່ອນພີ່ນ້ອງ ບໍ່ມາເຂົ້າຕີຊ້ຳ. ໂອ້ຍ ເສຍດາຍ. ນົກວັກຢູ່ບ່ອນນີ້ແທ້ໆ ຍັງບໍ່ອອກມາຕີຫຸ່ນພີ່ນ້ອງ. ຄອມເມັນໃຫ້ແດ່ເດີພີ່ນ້ອງເອີຍ. ນີ້ເປັນຈັ່ງໃດນີ້ ເຮົາກໍໃສ່ຢູ່ນີ້ປົກກະຕິນະ. ໂອ້ ຄັນລະດູມັນຫ້າວນະ ປັບບາດດຽວລະ. ມາປ່າມາພູນີ້ພີ່ນ້ອງ ໜໍ່ໄມ້ໜໍ່ຫຍັງກໍມີ. ເບົາຈັນບໍ່ເອົາ ເບົາຈັນກິນຫຼາຍແລ້ວພີ່ນ້ອງ. ນີ້ໜໍ່ນີ້ ນີ້ແບບນີ້ ກຳລັງອອກໃໝ່ໆເດ້ ມືດໆແລ້ວນີ້ພີ່ນ້ອງ. ນີ້ໆໆ ໜໍ່ປ່າໜໍ່ດົງຂອງທຳມະຊາດພີ່ນ້ອງ. ຜູ້ໃດເອົາກໍໄດ້ ແຕ່ເບົາຈັນບໍ່ເອົາ. ນີ້ຢູ່ພຸ້ນກໍໜໍ່ໜຶ່ງ ນີ້ງາມໆ ນີ້ຢູ່ທາງພຸ້ນ. ນີ້ຢູ່ທາງນີ້ກໍມີພີ່ນ້ອງ ໜໍ່ນ້ອຍປົ່ງຂຶ້ນໃໝ່ໆ. ອັນນີ້ທຳມະຊາດ ບ່ອນສະຖານທີ່ເບົາຈັນ. ແຕ່ປີນີ້ນະຝົນບໍ່ຕົກ. ໂອ້ ດຽວ ລົ້ມຊ້ຳພີ່ນ້ອງ. ນີ້ ນີ້ ຢູ່ນີ້ກໍໜໍ່ໜຶ່ງນີ້ ເຫັນບໍ່? ໜໍ່ງາມໆ ນີ້ ໃຫຍ່ໄດ໋ນີ້ນະ. ນີ້ໆໆໆ ພີ່ນ້ອງ ໂຕນີ້ນະງາມຢູ່ພີ່ນ້ອງ. ນີ້ ຢາກມືດໜ້ອຍໜຶ່ງເນາະ. ນີ້ ໂຕນີ້ໃຫຍ່ຢູ່ ກໍໜໍ່ນ້ອຍກໍຍັງມາລອງຕອງແຕງ ກໍຍັງອອກຢູ່ພີ່ນ້ອງ. ນີ້ ອັນຕຸງໆ ນີ້ໆ ຕຸງໆ ຕຸງໆ ນີ້ໆໆໆ ມັນອອກ ແຕ່ເບົາຈັນບໍ່ເອົາເນາະ. ຄັນວ່າ ເພາະວ່າຊ່ວງນີ້ເບົາຈັນກິນໜໍ່ຕະຫຼອດພີ່ນ້ອງເອີຍ. ນີ້ ນົກວັກນີ້ຢູ່ທາງນັ້ນກໍໂຕໜຶ່ງ ໂຕໜຶ່ງບໍ່ແມ່ນລະ ຫຼາຍໂຕຫັ້ນລະພີ່ນ້ອງເອີຍ. ແຕ່ຢູ່ຫັ້ນນະຈະມີພວກອັນນ່າ ຄົນມົ້ງເຂົາເຮັດດຳນານະ ຍັງບໍ່ແລ້ວນະ. ນະ ບ່ອນນີ້ແມ່ນຂອບເຂດທີ່ສະຖານທີ່ເບົາຈັນຫາກິນນີ້. ແຕ່ປີນີ້ຝົນບໍ່ຕົກ ນ້ຳບໍ່ໃຫຍ່ ເບົາຈັນບໍ່ມາດົນລະພີ່ນ້ອງເອີຍ. ເນາະ ນີ້ກໍເປັນບ່ອນຫາກິນນີ້ ມີປາໄດ໋ພີ່ນ້ອງ. ນ້ຳຕົກລຶ້ງໆ ພີ່ນ້ອງ. ໂອ້ຍ ນີ້ ນີ້ນ້ຳມັນມາແຕ່ຄອງເໜືອພຸ້ນພີ່ນ້ອງເອີຍ. ຝົນຊິຕົກແລ້ວ ນ້ຳມາແຕ່ຄອງເໜືອ ເຫັນບໍ່ນີ້? ຄັນວ່າມັນມາແຮງລຸນີ້ ນີ້ພຸ້ນມາເລີຍເດ້ ປ່ຽນໝົດອັນນີ້ນະ ໄປໝົດແລ້ວລະ. ປີນີ້ຝົນບໍ່ຕົກແຮງພີ່ນ້ອງ. ເອົ້າ ກໍສ່ຳນີ້ລະພີ່ນ້ອງເອີຍ ສະກັບໄວ້ບາດນີ້ນີ້ ເອົາກັນກ່ອນນີ້ ຈາກປາກຝົນຊິຕົກອີກ ເບິ່ງກໍເພື່ອມືດໆໄວ້ພີ່ນ້ອງ. ໂອ້ຍ ຊ່ວງນີ້ກໍໄດ້ ກັບກ່ອນພີ່ນ້ອງ. ທາງນັ້ນ ບໍ່ທັນຝົນອີກເດ້ ຄັນຝົນຕົກມາແລ້ວກໍລຸຍຟ້າລຸຍຝົນອີກພີ່ນ້ອງເອີຍ. ເປັນຈັ່ງໃດກໍແນະນຳໃຫ້ເບົາຈັນແດ່ເດີ ລະດູການນີ້ນະ. ດຽວນີ້ນະ ປັດຈຸບັນຢູ່ທາງ ສປປ ລາວ ຫຼືວ່າລາວເຮົານະ ແມ່ນເດືອນ 7 ເນາະ ເດືອນ 7 ວັນທີ 16 ມື້ນີ້ກໍໄດ້. ແຕ່ວ່າດັກນົກ ອັນນ່າ ນົກວັກກໍໄດ້ເວີຍ ແຕ່ເບົາຈັນມາດັກນີ້ ນົກວັກມີຫຼາຍແຕ່ບໍ່ເຂົ້າເນາະ. ມັນກໍຢູ່ໃກ້ໆ 2-3 ແມັດກໍບໍ່ເຂົ້າມາ ຮ້ອງຢູ່ຫັ້ນແຫຼະພີ່ນ້ອງ. ສະນັ້ນ ຖືພາ ຫຼືວ່າຟັງໄຂ່ ຫຼືວ່າຟັກໄຂ່ ຫຼືວ່າຟັກລູກກໍບໍ່ຈັກ. ເຂົາ ອັນນ່າ ອັນນັ້ນນະ ເຂົາສີດຢາຂ້າຫຍ້າລະນ້ຳດຳໝົດພີ່ນ້ອງ. ໂອ້ ອັນຕະລາຍເດີ ອັນນີ້ກິນບໍ່ໄດ້ເດີ. ມີຫອຍ ມີປາ ມີປູກະຊ່ວງນີ້ ມີແຕ່ຝົນຕົກແຮງໆ ຈັ່ງຄ່ອຍມາ. ໄປ ກັບເຮືອນກັບຊານນຳກັນກ່ອນພີ່ນ້ອງ. ອຳລາພາຈາກກ່ອນ ກັບໝານບໍ່ໝານກໍຈັ່ງຄ່ອຍວ່າກັນຄລິບໜ້າເນາະ. ສຳລັບຄລິບນີ້ກໍບໍ່ໝານກໍບໍ່ວ່າກັນອີກພີ່ນ້ອງເອີຍ. ບາຍບາຍ. ເພິ່ນຫາກິນບໍ່ໝານກໍເປັນຈັ່ງຊີ້ແຫຼະພີ່ນ້ອງ. ເອົາ ສະຫວັດດີຄັບພີ່ນ້ອງ ຈາກທົ່ງຈາກສາ. ນີ້ ແຕ່ຢູ່ເພິ່ນກໍລາວສວນເຂົາດຳນາຢູ່ແຫຼະ.